ອ້າວ ສະບາຍດີທ່ານຜູ້ຊົມ. ປີໃໝ່ແລ້ວເນາະ, ມື້ນີ້ແມ່ນວັນທີ 2 ມັງກອນ ປີ 2020 ຖືວ່າເປັນການຕ້ອນຮັບປີໃໝ່. ປີໃໝ່ນີ້ເຮົາກໍຕ້ອງມີຄວາມກະປຶງກະປັງເນາະ, ມີຄວາມພ້ອມໃນການວາງແຜນຊີວິດ 2020 ໃຫ້ປະສົບຜົນສຳເລັດ. ຂ້າພະເຈົ້າຫວັງວ່າທຸກໆທ່ານກໍຄົງຈະມີແຜນການສຳເລັດໃນປີ 2020 ທີ່ດີ ແລະກະຫວັງວ່າທຸກທ່ານກໍຄົງຈະມີຄວາມສຸກ ສະຫຼອງປີໃໝ່ກັນຢ່າງມີຄວາມສຸກ. ກ່ອນອື່ນເບິດ ຂ້າພະເຈົ້າຂໍແນະນຳຕົວເອງກ່ອນເນາະ. ຂ້າພະເຈົ້າ ດາວເດືອນ ເຮືອງສະຫວັດ ໃນນາມປະທານຜູ້ອຳນວຍການສູນການສຶກສາ I Can Do ແລະກະປະທານອຳນວຍການສູນການສຶກສາຄະນິດຕິດດາວ Star Math. ມື້ນີ້ຢາກເລີ່ມຕົ້ນດ້ວຍການເສວະນາກ່ຽວກັບການສຶກສາ. ຖ້າວ່າຈະເວົ້າເລື່ອງການສຶກສາ, ຂ້າພະເຈົ້າຂໍຕັ້ງປະເດັນຄຳຖາມໃນການສົນທະນາກັນ ແບບວ່າເປັນການຄົ້ນຄວ້າ ຄົ້ນຫາຄຳຕອບໄປພ້ອມໆກັນເລີຍວ່າ ຄວາມຈິງແລ້ວການສຶກສາແມ່ນຫຍັງ? ເປັນຫຍັງຕ້ອງສຶກສາ? ການສຶກສາເພື່ອວັດຖຸປະສົງອັນໃດ ແລະ ດ້ວຍວິທີໃດ? ສີ່ປະເດັນນີ້ຫຼັກທີ່ວ່າຂ້າພະເຈົ້າຢາກເສວະນາໃນວຽກງານນີ້, ເພາະວ່າຂ້າພະເຈົ້າກໍຢູ່ໃນວົງການການສຶກສາ, ໂດຍສະເພາະແມ່ນການສຶກສານອກໂຮງຮຽນ, ເອີ້ນວ່າກໍເປັນທຸລະກິດການສຶກສາອັນໜຶ່ງ. ແຕ່ທັງເບິດນີ້ ຄັນເວົ້າເລື່ອງການສຶກສາແລ້ວ ແມ່ນມັນການຮຽນຮູ້ທີ່ບໍ່ມີສິ້ນສຸດໃນທັດສະນະຄະຕິຂອງຂ້າພະເຈົ້າ ນະປັດຈຸບັນ. ເພາະສະນັ້ນ ການເສວະນາໃນມື້ນີ້ຢາກເວົ້າເລື່ອງວ່າ ຄວາມຈິງແລ້ວການສຶກສາມັນແມ່ນຫຍັງ ແລະ ເປັນຫຍັງຕ້ອງສຶກສາ? ວັດຖຸປະສົງຂອງການສຶກສາເພື່ອວັດຖຸປະສົງອັນໃດ ແລະ ດ້ວຍວິທີການໃດ ຫຼືວ່າດ້ວຍວິທີໃດ ເປັນສິ່ງທີ່ສຳຄັນ. ຄັນເວົ້າເລື່ອງຍຸກປັດຈຸບັນນີ້ເນາະ, ເວລາເຮົາຢາກຮຽນຮູ້ຫຍັງ, ເຮົາຢາກຄົ້ນຄວ້າຫຍັງ, ສິ່ງທີ່ສຳຄັນກໍຄືການຫາຂໍ້ມູນ. ເພາະສະນັ້ນ ທ່ານຜູ້ຊົມທີ່ເຂົ້າມາຟັງນີ້ ຂອງຂ້າພະເຈົ້ານີ້ກໍຕ້ອງຄົ້ນຄວ້າໄປພ້ອມໆກັນເລີຍ, ເຮົາສຶກສາໄປພ້ອມໆກັນເລີຍວ່າ ໃນຫົວຂໍ້ວ່າການສຶກສາແມ່ນຫຍັງ? ເຮົາຊິຊອກຂໍ້ມູນໄດ້ແນວໃດ? ໃນຍຸກປັດຈຸບັນກໍເອີ້ນວ່າຍຸກຂໍ້ມູນຂ່າວສານທັງໂລກ ອາດຈະຢູ່ໃນມືຖືເຄື່ອງໜຶ່ງ. ເພາະສະນັ້ນ ຂ້າພະເຈົ້າ ຄັນຊິເວົ້າເລື່ອງຂໍ້ນີ້ກໍລອງວ່າ ການສຶກສາແມ່ນຫຍັງ? ຂ້າພະເຈົ້າຊິລອງເຂົ້າໄປຄົ້ນຫາຂໍ້ມູນຢູ່ໃນ Google ເນາະ, Google ເບິ່ງໃນໂລກອິນເຕີເນັດເນາະ, ຂໍ້ມູນຄວາມຮູ້ທັງໂລກມັນຢູ່ໃນນີ້ເນາະ. ຂ້າພະເຈົ້າຊິລອງເຂົ້າໄປເບິ່ງ. ພິມພາສາລາວກ່ອນເນາະ, ເປັນພາສາບ້ານເຮົາ, ພາສາບ້ານເຮົານີ້ ການສຶກສາແມ່ນຫຍັງ? ການສຶກສາແມ່ນຫຍັງ? ເຂົ້າມາ ໂອ້ ອິນເຕີເນັດຄ່ອນຂ້າງຈະໄດ້ເລື່ອງ ຄ່ອນຂ້າງຈະໄວໜ້ອຍໜຶ່ງ. ຂ້າພະເຈົ້າໃຊ້ອິນເຕີເນັດຂອງລາວໂທລະຄົມ. ຂຶ້ນມາແລ້ວ. ການສຶກສາແມ່ນຫຍັງ? ພຽງຂຶ້ນມາ ຈະມີບັນທັດທີໜຶ່ງເນາະ, ພິມພາສາລາວເດີ, ບັນທັດທີໜຶ່ງແມ່ນຫຍັງ? ອັນນີ້ແຖວທີໜຶ່ງເພິ່ນວ່າ ໂປກຸຕູລີ ການສຶກສາແມ່ນຫຍັງ? ຄຳຕອບເພິ່ນວ່າ. ເຂົ້າໄປປຶບ ຄລິກເຂົ້າໄປກັນ. ມືດຕຶບ ທ່ານຜູ້ຊົມ, ບໍ່ມີຂໍ້ມູນ. ຂ້າພະເຈົ້າບໍ່ມີຂໍ້ມູນເລີຍ, ງົງ ງົງເລີຍ ງົງເລີຍ. ພິມພາສາລາວ ຄຳວ່າການສຶກສາແມ່ນຫຍັງ? ບໍ່ມີຂໍ້ມູນເລີຍ. ແລະ ມັນຈະມີແຖວທີສອງ, ແຖວທີສອງຂຽນວ່າ Psychology ການສຶກສາແມ່ນຫຍັງ? Psychology ນີ້ຄືເປັນພາສາອັງກິດເນາະ ແລະ ມັນກໍຕໍ່ດ້ວຍຄຳວ່າການສຶກສາແມ່ນຫຍັງ? ຄັນຊິແປລາວກໍຄືຊິແມ່ນຈິດຕະວິທະຍາ. ຈິດຕະວິທະຍາມັນກໍບໍ່ໜ້າຈະແມ່ນຄຳຕອບທີ່ຂ້າພະເຈົ້າຕ້ອງການຄົ້ນວ່າການສຶກສາແມ່ນຫຍັງ. ຂ້າພະເຈົ້າເອງກໍງົງໆຄືກັນເນາະ ວ່າຂໍ້ມູນທີ່ເປັນພາສາລາວບ້ານເຮົາ ມັນຄືບໍ່ຄ່ອຍມີຢູ່ໃນ Google ເນາະ. ມັນໜ້າຈະບໍ່ກ່ຽວກັບຄຳຕອບ, ແຕ່ວ່າກໍລອງເຂົ້າໄປເບິ່ງເນາະທ່ານຜູ້ຊົມ, ລອງເຂົ້າໄປເບິ່ງວ່າເພິ່ນວ່າແນວໃດກັນແທ້, ມີຂໍ້ມູນຢູ່ໜ້ອຍໜຶ່ງ. ເພິ່ນຂຽນວ່າ ຈິດຕະວິທະຍາການສຶກສາກ່ຽວຂ້ອງກັບການສຶກສາ ວິທີການຮຽນຮູ້ຂອງປະຊາຊົນ, ລວມທັງຫົວຂໍ້ຕ່າງໆ ເຊັ່ນ ຜົນໄດ້ຮັບຂອງນັກຮຽນ, ຂັ້ນຕອນການສອນ, ຄວາມແຕກຕ່າງຂອງຄົນໃນການຮຽນຮູ້, ນັກຮຽນທີ່ມີພອນສະຫວັນ ແລະ ການສຶກສາພິການ. ມາແນວໃດເນາະ ກະຍັງງົງໆຢູ່ເນາະ. ຈະມີອີກຄຳວ່າ ສາຂາວິຊາທາງຈິດຕະວິທະຍານີ້ບໍ່ພຽງແຕ່ກ່ຽວຂ້ອງກັບຂະບວນການຮຽນຮູ້ຂອງໄວເດັກ ແລະ ໄວລຸ້ນ, ແຕ່ມີຂະບວນການທາງສັງຄົມ, ຈິດໃຈ ແລະ ຄວາມຮູ້ທີ່ມີສ່ວນຮ່ວມໃນການຮຽນຮູ້ຕະຫຼອດຊີວິດທັງໝົດ. ທ່ານຜູ້ຟັງທີ່ກຳລັງຟັງຢູ່ນີ້ ພໍໄດ້ຄຳຕອບບໍ່ ທີ່ມີຂໍ້ມູນຢູ່ໃນນີ້ວ່າການສຶກສາແມ່ນຫຍັງ? ອີກໜ້ອຍໜຶ່ງເພິ່ນວ່າ ພາກສະໜາມຂອງຈິດຕະວິທະຍາດ້ານການສຶກສາປະກອບມີຈຳນວນວິຊາອື່ນ ລວມທັງຈິດໃຈ, ການພັດທະນາຈິດໃຈທາງດ້ານພຶດຕິກຳ ແລະ ຈິດໃຈສະຕິປັນຍາ. ຂ້າພະເຈົ້າກໍງົງໆເນາະ ມັນຍັງບໍ່ມີຄຳຕອບ. ແລ້ວເຮົາຊິຄົ້ນຫາຂໍ້ມູນໄດ້ແນວໃດ ກ່ຽວກັບວ່າການສຶກສາແມ່ນຫຍັງທີ່ແທ້ຈິງນີ້ເນາະ? ໂຊກດີ ໂຊກດີທ່ານຜູ້ຊົມ, ຂ້າພະເຈົ້າໄດ້ຫຼາຍພາສາແດ່ເນາະ. ຊິລອງເຂົ້າໄປອີກພາສາໜຶ່ງ ເປັນພາສາຕ່າງປະເທດ. ລອງພິມພາສາຕ່າງປະເທດເບິ່ງເນາະ. ຂ້າພະເຈົ້າຊິລອງພິມພາສາຕ່າງປະເທດເບິ່ງ. ການສຶກສາຄືອະໄລ? ພາສາຕ່າງປະເທດ, ພາສາປະເທດເພື່ອນບ້ານເນາະ. ພິມໄປຖືກແດ່ບໍ່ແດ່ ແຕ່ກະມັນກະດີດໃຫ້ເນາະ. ການສຶກສາຄື ໂອ້ ຂໍ້ມູນພຽບເລີຍທ່ານຜູ້ຊົມ, ຂໍ້ມູນເຕັມເລີຍ. ສາມາດເລືອກອ່ານໄດ້ຫຼາຍ ຈາກ Google ເນາະ, ພິມພາສາເພື່ອນບ້ານນີ້ແຫຼະ. ບັງເອີນວ່າຂ້າພະເຈົ້າໂຊກດີໄດ້ພາສານີ້ ຫຼາຍໆ ຫຼາຍໆ. ມັນມີແຖວໜຶ່ງເນາະ, ຂ້າພະເຈົ້າຊິລອງຍົກຕົວຢ່າງເບິ່ງ. ເພິ່ນເວົ້າໃນນີ້ວ່າ ພິມການສຶກສາຄືອະໄລ? ເພິ່ນວ່າ ການສຶກສາຄືສ້າງຄົນໃຫ້ມີຄວາມຮູ້, ມີຄວາມສາມາດ, ມີທັກສະພື້ນຖານທີ່ຈຳເປັນ, ມີລັກສະນະນິໄສຈິດໃຈທີ່ດີງາມ, ມີຄວາມພ້ອມທີ່ຈະຕໍ່ສູ້ເພື່ອຕົນເອງ ແລະ ສັງຄົມ, ມີຄວາມພ້ອມທີ່ຈະປະກອບອາຊີບໄດ້. ການສຶກສາຊ່ວຍໃຫ້ຄົນຈະເລີນງອກງາມທາງປັນຍາ, ຈິດໃຈ, ຮ່າງກາຍ ແລະ ສັງຄົມ. ການສຶກສາຈຶ່ງເປັນຄວາມຈຳເປັນຂອງຊີວິດອີກປະການໜຶ່ງ. ນອກເໜືອຈາກຄວາມຈຳເປັນດ້ານທີ່ຢູ່ອາໄສ, ອາຫານການກິນ, ເຄື່ອງນຸ່ງຫົ່ມ ແລະ ຢາປົວພະຍາດ, ການສຶກສາຈຶ່ງເປັນປັດໄຈຫ້າຂອງຊີວິດມະນຸດ, ເປັນປັດໄຈທີ່ຈະຊ່ວຍແກ້ບັນຫາທຸກໆດ້ານຂອງຊີວິດ ແລະ ເປັນປັດໄຈທີ່ສຳຄັນທີ່ສຸດຂອງຊີວິດໃນໂລກ ທີ່ມີກະແສຄວາມປ່ຽນແປງທາງດ້ານວິທະຍາສາດ, ເທັກໂນໂລຊີຢ່າງວ່ອງໄວ ແລະ ສົ່ງຜົນກະທົບໃນວິຖີຊີວິດຂອງມະນຸດ. ມະນຸດຕ້ອງປັບຕົວ ແລະ ປ່ຽນແປງຕາມໃຫ້ໄວ. ການສຶກສາຈຶ່ງມີບົດບາດ ແລະ ຈຳເປັນທີ່ສຸດສຳລັບຊີວິດມະນຸດ. ນີ້ຂໍ້ມູນຂອງເພິ່ນເນາະ, ຂໍ້ມູນຂອງພາສາຕ່າງປະເທດ ຫຼືວ່າປະເທດເພື່ອນບ້ານຂອງເຮົານີ້ເອງ. ຂ້າພະເຈົ້າອ່ານແລ້ວກໍແປເປັນລາວໃຫ້ເລີຍເນາະ, ແປໃຫ້ເລີຍ, ຢ້ານຫຼາຍໆທ່ານ ຄັນອ່ານເປັນສະບັບພາສາຕ່າງປະເທດຊິບໍ່ເຂົ້າໃຈ. ແລະ ຍັງມີອີກຫຼາຍໆຂໍ້ມູນ ທ່ານຜູ້ຊົມ ກ່ຽວກັບວ່າການສຶກສາແມ່ນຫຍັງ ຢູ່ໃນອັນພາສາປະເທດເພື່ອນບ້ານເນາະ, ເສີດເຂົ້າໄປຫາ Google ເພາະວ່າຂ້າພະເຈົ້າໄດ້ລອງພະຍາຍາມຄົ້ນຫາສະບັບເປັນພາສາລາວຂອງເຮົາເອງ, ມັນບໍ່ຄ່ອຍມີຂໍ້ມູນ. ແລະ ອີກອັນໜຶ່ງເນາະ, ຂ້າພະເຈົ້າຊິລອງຄລິກອັນເປັນສະບັບພາສາອັງກິດເບິ່ງ. ການສຶກສານີ້ໃນພາສາອັງກິດໜ້າຈະເປັນຄຳວ່າ education, ໜ້າຈະເປັນຄຳວ່າ education ເນາະ. ຂ້າພະເຈົ້າຊິລອງພິມຄຳວ່າ education ເບິ່ງ ເພິ່ນຊິມີຂໍ້ມູນແນວໃດ. Education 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 ຂໍ້ມູນກໍຫຼາຍ ທ່ານຜູ້ຊົມ ຂໍ້ມູນກໍຫຼາຍ. ທ່ານຜູ້ຊົມມີເວລາລອງຄົ້ນຄວ້າເບິ່ງເນາະວ່າການສຶກສາມັນແມ່ນຫຍັງ. ຂໍ້ມູນຫຼາຍ ຫຼາຍ ຫຼາຍ. ສາມາດເລືອກອ່ານໄດ້ເຕັມເລີຍທ່ານຜູ້ຊົມ. ຜູ້ໃດເກັ່ງພາສາອັງກິດແດ່ຈະເປັນດີຫຼາຍ. ຂ້າພະເຈົ້າຢາກນຳມາອ່ານໃຫ້ຟັງຢູ່ ແຕ່ວ່າແປບໍ່ຄ່ອຍໄວປານໃດ ພໍເຂົ້າໃຈຄ່າວໆ. ຄວາມຈິງບໍ່ຄ່ອຍຖະໜັດປານໃດເລື່ອງພາສາອັງກິດ. I'm not good in English. I am not good in English ເນາະ. ຖ້າທ່ານຜູ້ຊົມມີເວລາກໍສາມາດຄົ້ນຄວ້າຫາຂໍ້ມູນເພີ່ມເຕີມກ່ຽວກັບວ່າການສຶກສາແມ່ນຫຍັງ. ທວນຄືນອີກເທື່ອໜຶ່ງເນາະ, ສຳລັບມື້ນີ້ຂ້າພະເຈົ້າຢາກເສວະນາເລື່ອງການສຶກສາ ໂດຍມີປະເດັນຕັ້ງຄຳຖາມຢູ່ວ່າ ການສຶກສາແມ່ນຫຍັງ? ເປັນຫຍັງຕ້ອງສຶກສາ? ວັດຖຸປະສົງຂອງການສຶກສາເພື່ອວັດຖຸປະສົງອັນໃດ? ເພື່ອເປົ້າໝາຍອັນໃດ? ອັນດຽວກັນເນາະ ແລະ ດ້ວຍວິທີການໃດ? ອັນນີ້ເປັນຫົວຂໍ້ທີ່ສີ່ດ້ານທີ່ສຳຄັນທີ່ຂ້າພະເຈົ້າຢາກນຳສະເໜີ. ນອກຈາກຂໍ້ມູນຢູ່ໃນໂລກອິນເຕີເນັດແລ້ວເນາະ, ຂ້າພະເຈົ້າຢາກຍົກຕົວຢ່າງສຳລັບບ້ານເຮົາກໍມີກົດໝາຍການສຶກສາເຊັ່ນກັນ. ຂ້າພະເຈົ້າຊິລອງເຂົ້າໄປຫາກົດໝາຍຂອງການສຶກສາໃນບ້ານເຮົາເບິ່ງເນາະ, ເພິ່ນວ່າເພິ່ນໄດ້ເວົ້າໄວ້ແນວໃດ. ກົດໝາຍການສຶກສາມັນກໍມີລັດຖະດຳລັດສະບັບເລກທີ 133 ທັບ ປປທ ນະຄອນຫຼວງວຽງຈັນ ວັນທີ 28 ເດືອນ 8 2015 ຂອງປະທານປະເທດເນາະ, ເພິ່ນກໍໄດ້ກຳນົດໄວ້ກ່ຽວກັບການປະກາດໃຊ້ກົດໝາຍການສຶກສາສະບັບປັບປຸງເນາະ. ກົດໝາຍການສຶກສາຢູ່ໃນບ້ານເຮົານີ້ກໍຄືສະບັບນະປັດຈຸບັນເນາະ, ຂ້າພະເຈົ້າກໍບໍ່ແນ່ໃຈວ່າລ່າສຸດມັນໂຕໃດແທ້, ແຕ່ວ່ານະປັດຈຸບັນນີ້ ກົດໝາຍວ່າດ້ວຍການສຶກສາສະບັບປັບປຸງ, ຂ້າພະເຈົ້າຊິນຳສະເໜີໂຕສະບັບເລກທີ 62 ທັບ ສພຊ ນະຄອນຫຼວງວຽງຈັນ ວັນທີ 16 ກໍລະກົດ ປີ 2015 ນີ້. ມາດຕາທີ 1 ເພິ່ນວ່າຈຸດປະສົງ, ແຕ່ຂ້າພະເຈົ້າ ໂຕຈຸດປະສົງຊິເອົາໄວ້ອ່ານນຳຫຼັງເນາະ, ຂ້າພະເຈົ້າຊິຂໍອ່ານມາດຕາທີ 2 ປັບປຸງ, ເພິ່ນວ່າການສຶກສາ, ເພາະວ່າມັນຊິໄດ້ແທດເໝາະກັບຫົວຂໍ້ທີ່ຂ້າພະເຈົ້າຢາກຕັ້ງຄຳຖາມວ່າການສຶກສາແມ່ນຫຍັງ. ໂຕນີ້ມາດຕາ 2 ປັບປຸງການສຶກສາ. ການສຶກສາແມ່ນຂະບວນການສອນ, ການຮຽນຮູ້ທາງດ້ານທິດສະດີ ແລະ ພຶດຕິກຳຕົວຈິງ ກ່ຽວກັບວິທະຍາສາດທຳມະຊາດ, ວິທະຍາສາດສັງຄົມ ແລະ ເຕັກໂນໂລຊີ ເພື່ອພັດທະນາຊັບພະຍາກອນມະນຸດໃຫ້ຂະຫຍາຍຕົວຢ່າງຮອບດ້ານ. ເພິ່ນວ່າການສຶກສານີ້ແມ່ນເພື່ອພັດທະນາຊັບພະຍາກອນມະນຸດໃຫ້ຂະຫຍາຍຕົວຢ່າງຮອບດ້ານ. ອັນນີ້ໃນກົດໝາຍການສຶກສາຂອງລາວເຮົາເນາະ, ແລ້ວກໍຍັງມີຂໍ້ມູນອີກຫຼາຍໆກ່ຽວກັບການບໍລິຫານການສຶກສາເນາະ. ກັບມາອ່ານມາດຕາ 1 ເນາະທ່ານຜູ້ຊົມ, ຂ້າພະເຈົ້າຊິອ່ານມາດຕາ 1 ວ່າຈຸດປະສົງ, ເພິ່ນວ່າ ກົດໝາຍສະບັບນີ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ການກວດກາເຄື່ອນໄຫວວຽກງານສຶກສາ ເພື່ອພັດທະນາວຽກງານດັ່ງກ່າວໃຫ້ໄດ້ມາດຕະຖານ, ມີຄຸນນະພາບ, ມີຄວາມຍືນຍົງ, ແນໃສ່ພັດທະນາຊັບພະຍາກອນມະນຸດ ໃຫ້ກາຍເປັນພົນລະເມືອງດີ, ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ, ມີວິຊາຊີບ, ມີຄວາມຊຳນານງານ, ມີສຸຂະພາບພະລານາໄມ, ຮູ້ຮັກສາ ແລະ ສົ່ງເສີມສິລະປະວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ, ສາມາດເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການປົກປັກຮັກສາ, ສ້າງສາພັດທະນາປະເທດຊາດ. ອັນນີ້ຄືວັດຖຸປະສົງຢູ່ໃນກົດໝາຍການສຶກສາຂອງລາວເຮົາ ແລ້ວກໍມີຂໍ້ມູນອີກຫຼາກຫຼາຍ. ທ່ານຜູ້ຊົມຜູ້ໃດສົນໃຈກໍສາມາດໄປຊອກຫາອ່ານໄດ້ເນາະ ໃນອິນເຕີເນັດກໍໜ້າຈະມີ, ເຂົ້າໄປຄຳວ່າສະພາແຫ່ງຊາດຂອງລາວເຮົາເນາະ ໄປຊອກອ່ານ ກໍພໍມີຂໍ້ມູນ. ການສຶກສາແມ່ນຫຍັງ? ຄວາມຈິງຂ້າພະເຈົ້າກໍໄດ້ອ່ານຂໍ້ມູນມາຈາກຫຼາກຫຼາຍ